ສະບາຍດີພີ່ນ້ອງທຸກຄົນ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວໃນຕອນເຊົ້າອີກຄັ້ງໜຶ່ງເນາະ. ຂ້າພະເຈົ້າກໍຫວັງວ່າພີ່ນ້ອງຈະສະບາຍດີ, ແລ້ວກໍສຳລັບມື້ນີ້ ພວກເຮົາຈະອ່ານຢູ່ໃນກິດຈະການບົດທີ 10 ເນາະ ຂໍ້ທີ 9 ຫາຂໍ້ທີ 33 ເນາະ. ຖ້າວ່າພີ່ນ້ອງມີພະຄຳພີໃນຕອນນີ້ ສາມາດເປີດໄປກັບຂ້າພະເຈົ້າເລີຍເນາະ. ຖ້າຫາກວ່າບໍ່ມີພະຄຳພີເທື່ອ ຫຼືວ່າຂັບລົດບໍ ຫຼືວ່າເຮັດສິ່ງໃດຢູ່ກໍບໍ່ເປັນຫຍັງເນາະ, ເຮົາສາມາດທີ່ຈະຟັງໄປນຳກັນໄດ້ເນາະ. ເຊິ່ງຂ້າພະເຈົ້າຈະອ່ານຢູ່ໃນຂໍ້ທີ 4 ເນາະ ຈົນຮອດຂໍ້ທີ ໂອ້ ຂໍອະໄພເນາະພີ່ນ້ອງ, ຂ້າພະເຈົ້າຈະອ່ານຢູ່ຂໍ້ທີ 9 ເນາະ, ຂໍ້ທີ 9 ຈົນຮອດຂໍ້ທີ 16 ເນາະ. ໃນຕອນທ່ຽງວັນຕໍ່ມາ, ເມື່ອພວກເຂົາເດີນທາງມາ ແລະ ໃກ້ຈະຮອດເມືອງໂຢປານັ້ນ, ເປໂຕໄດ້ຂຶ້ນໄປເທິງຫຼັງຄາພຽງເພື່ອພາວະນາອະທິຖານ. ເພິ່ນຮູ້ສຶກຫິວ ແລະ ຢາກກິນເຂົ້າ. ໃນຂະນະທີ່ພວກເຂົາກຽມອາຫານຢູ່ນັ້ນ, ເພິ່ນກໍໄດ້ເຫັນນິມິດ. ເປໂຕເຫັນທ້ອງຟ້າໄຂອອກ ແລະ ມີສິ່ງໜຶ່ງກຳລັງລົງມາ, ເບິ່ງຄືກັບຜ້າຜືນໃຫຍ່ ມີເຊືອກຜູກທັງສີ່ແຈ ຖືກຢ່ອນລົງມາເທິງໜ້າດິນ. ໃນຜ້າຜືນນັ້ນມີສັດທຸກຊະນິດ ຄືສັດສີ່ຕີນ, ສັດເລືອຄານ ແລະ ນົກທັງຫຼາຍ. ແລ້ວກໍມີສຽງໜຶ່ງກ່າວແກ່ເພິ່ນວ່າ, ເປໂຕເອີຍ, ຈົ່ງລຸກຂຶ້ນ ແລ້ວຂ້າກິນເສຍ. ແຕ່ເປໂຕຕອບວ່າ, ພະອົງເຈົ້າເອີຍ, ເປັນໄປບໍ່ໄດ້ເດັດຂາດ, ເພາະຕາມທຳນຽມແລ້ວ, ຂ້ານ້ອຍບໍ່ເຄີຍກິນສິ່ງໃດທີ່ບໍ່ຖືກຊຳລະໃຫ້ສະອາດ ແລະ ເປັນສິ່ງທີ່ເປັນມົນທິນ. ສຽງນັ້ນກ່າວແກ່ເພິ່ນເປັນຄັ້ງທີສອງອີກວ່າ, ສິ່ງທີ່ພະເຈົ້າປະກາດວ່າຖືກຊຳລະແລ້ວ, ຢ່າຖືວ່າເປັນສິ່ງທີ່ຕ້ອງຫ້າມເລີຍ. ເຫດການເຊັ່ນນີ້ໄດ້ເກີດຂຶ້ນເຖິງສາມເທື່ອ, ແລ້ວສິ່ງນັ້ນກໍຖືກຮັບຂຶ້ນໄປໃນທ້ອງຟ້າຄືນທັນທີເນາະ. ຂອບຄຸນພະເຈົ້າສຳລັບພະຄຳຂອງພະອົງ, ເຊິ່ງພວກເຮົາຈະເບິ່ງຢູ່ໃນຂໍ້ທີ 1 ຕັ້ງແຕ່ຂໍ້ທີ 1 ຈົນຮອດຂໍ້ທີ 8 ຄືກັນເນາະ. ເຊິ່ງຢູ່ເມືອງໄກຊາເຣຍນັ້ນມີຊາຍຄົນໜຶ່ງຊື່ວ່າໂກນີເລໂອ, ເພິ່ນເປັນນາຍຮ້ອຍເນາະ ຢູ່ກອງທະຫານເນາະ ທີ່ຊື່ວ່າກອງອີຕາລີ. ໂກນີເລໂອນີ້ເປັນຜູ້ຖືສາສະໜາຢ່າງຖືກຕ້ອງ ແລ້ວກໍທຸກຄົນໃນຄອບຄົວຂອງເພິ່ນຕ່າງກໍຢຳເກງພະເຈົ້າເນາະ. ເພິ່ນເຄີຍໃຫ້ທານຢ່າງຫຼວງຫຼາຍເນາະ. ຢູ່ມາວັນໜຶ່ງບ່າຍ 3 ໂມງ ເພິ່ນໄດ້ເຫັນນິມິດ ແລະ ນິມິດນັ້ນເພິ່ນກໍເຫັນເທວະດາຂອງພະເຈົ້າຕົນໜຶ່ງຢ່າງຄັກແນ່ເຂົ້າມາ ແລະ ກ່າວແກ່ເພິ່ນວ່າ, ໂກນີເລໂອເອີຍ. ເມື່ອເພິ່ນເພັ່ງຕາເບິ່ງເທວະດາຕົນນັ້ນດ້ວຍຄວາມສະດຸ້ງຕົກໃຈ ຈຶ່ງຖາມວ່າ, ແມ່ນເລື່ອງຫຍັງນໍ ພະເຈົ້າເອີຍ? ເທວະດາຕອບວ່າ, ພະເຈົ້າພໍໃຈນຳຄຳພາວະນາອະທິຖານຂອງທ່ານ ແລະ ການໃຫ້ທານຂອງເຈົ້າທີ່ໄດ້ຂຶ້ນໄປເຖິງພະອົງ, ຈຶ່ງເປັນເຫດໃຫ້ພະອົງລະນຶກເຖິງເຈົ້າເນາະ. ບັດນີ້ຈົ່ງໃຊ້ຄົນໄປທີ່ເມືອງໂຢປາ ເພື່ອໄປເຊີນເອົາຊາຍຜູ້ໜຶ່ງຊື່ວ່າຊີໂມນ, ຜູ້ມີອີກຊື່ໜຶ່ງວ່າເປໂຕ. ລາວເປັນແຂກອາໄສຢູ່ນຳຊ່າງຟອກໜັງຄົນໜຶ່ງເນາະ ທີ່ຊື່ວ່າຊີໂມນ ຜູ້ທີ່ມີເຮືອນຢູ່ແຄມທະເລເນາະ. ແລ້ວເທວະດາຕົນນັ້ນກໍຈາກໄປ. ມາບັດນີ້ຈົນຮອດຂໍ້ທີ 9 ເນາະ, ເຮົາກໍເຫັນວ່າໃນຕອນທ່ຽງວັນນັ້ນເນາະ, ວັນຕໍ່ມາ ເປໂຕກໍໄດ້ຂຶ້ນໄປຢູ່ເທິງຫຼັງຄາພາວະນາອະທິຖານເຊັ່ນກັນ ໃນຕອນສວຍເນາະ. ໃນເວລານັ້ນ ເພິ່ນອາດຈະຮູ້ສຶກຫິວເຂົ້າເນາະ, ເພິ່ນຮູ້ສຶກຫິວເຂົ້າ ແລະ ເມື່ອພວກເຂົາກຽມອາຫານຢູ່ນັ້ນ ເປໂຕໄດ້ເຫັນນິມິດ ມີທ້ອງຟ້າ, ພີ່ນ້ອງຈິນຕະນາການນຳກັນເນາະ, ມີທ້ອງຟ້າໄຂອອກ ແລະ ມີສິ່ງໜຶ່ງຢ່ອນລົງມາເນາະ, ເປັນຄືຜ້າຜືນໃຫຍ່ ມີເຊືອກຜູກທັງສີ່ເບື້ອງເນາະ, ຜືນຜ້າລົງມາ. ມີສັດທຸກຊະນິດເນາະ, ທັງສັດສີ່ຕີນ, ສັດເລືອຄານ ແລະ ນົກທັງຫຼາຍ. ແລ້ວກໍມີສຽງໜຶ່ງກ່າວແກ່ເພິ່ນວ່າ, ເປໂຕເອີຍ, ຈົ່ງລຸກຂຶ້ນແລ້ວຂ້າກິນເສຍ. ແຕ່ເປໂຕຕອບວ່າ, ໂອ້ ບໍ່ໄດ້ເນາະ, ຂ້ານ້ອຍບໍ່ເຄີຍກິນ, ບໍ່ໄດ້ພະເຈົ້າ, ຂ້ານ້ອຍບໍ່ເຄີຍກິນສັດທີ່ເປັນມົນທິນຈັກເທື່ອ. ແຕ່ສຽງນັ້ນບອກວ່າ, ສິ່ງທີ່ພະເຈົ້າປະກາດວ່າຖືກຊຳລະແລ້ວ ກໍຢ່າຖືວ່າເປັນສິ່ງຕ້ອງຫ້າມເລີຍເນາະ. ດັ່ງນັ້ນ ເປໂຕຈຶ່ງຄົ້ນຄິດບໍ່ອອກວ່ານິມິດທີ່ຕົນໄດ້ເຫັນມານັ້ນເປັນຢ່າງໃດ. ເຊິ່ງພີ່ນ້ອງ, ສັດທີ່ມີຢູ່ທຸກຊະນິດຢູ່ໃນຜືນຜ້ານັ້ນເນາະ, ມີທັງສັດທີ່ເປັນມົນທິນ ແລະ ສັດທີ່ບໍ່ເປັນມົນທິນເນາະ. ເຊິ່ງຕາມລະບຽບເລວີບົດທີ 11 ແລ້ວ ເຮົາກໍຈະເຫັນວ່າຊາວອິດສະຣາເອນ ຫຼືວ່າຄົນຢິວນັ້ນສາມາດກິນສັດໃດໄດ້ແດ່ ຫຼືວ່າຕ້ອງກິນສັດທີ່ບໍ່ເປັນມົນທິນເທົ່ານັ້ນເນາະ. ແລ້ວຫຼັງຈາກນັ້ນ ໃນຂະນະທີ່ເປໂຕຄິດບໍ່ອອກເນາະ ວ່ານິມິດຂອງຕົນນັ້ນໝາຍຄວາມວ່າຢ່າງໃດ, ກໍມີຄົນທີ່ໂກນີເລໂອນັ້ນໃຊ້ມານັ້ນເນາະ ໄປສອບຖາມເຮືອນຂອງຊີໂມນ ແລ້ວຊອກຫາເປໂຕນີ້ວ່າເປໂຕພັກຢູ່ທີ່ນີ້ຫຼືບໍ່ ຫຼືວ່າພັກຢູ່ໃສ. ຂະນະທີ່ເປໂຕກຳລັງຄິດຢູ່ນັ້ນ ທີ່ຈະເຂົ້າໃຈເຖິງຄວາມໝາຍຂອງນິມິດຢູ່ນັ້ນ, ພະວິນຍານບໍລິສຸດເຈົ້າກໍກ່າວແກ່ເພິ່ນວ່າ, ເບິ່ງແມ້, ມີຊາຍສາມຄົນມາຖາມຫາເຈົ້າ, ແລະ ບັດນີ້ຈົ່ງລຸກຂຶ້ນ ແລະ ລົງໄປຂ້າງລຸ່ມ ແລະ ຢ່າລັງເລໃຈທີ່ຈະໄປກັບພວກເຂົາ, ເພາະແມ່ນເຮົາເອງໄດ້ໃຊ້ພວກເຂົາມາເນາະ. ນີ້ຄືພະເຈົ້າໄດ້ສົ່ງພວກເຂົາມາເນາະ, ບໍ່ແມ່ນໂກນີເລໂອເນາະ, ແຕ່ວ່າພະວິນຍານບໍລິສຸດນັ້ນໄດ້ບອກໃຫ້ໂກນີເລໂອນັ້ນໄດ້ສົ່ງພວກເຂົາມາ. ດັ່ງນັ້ນເປໂຕຈຶ່ງລົງໄປພົບ ແລະ ບອກກັບພວກເຂົາວ່າ, ເຮົານີ້ແຫຼະແມ່ນຜູ້ທີ່ເຈົ້າກຳລັງຊອກຫາ. ດ້ວຍເຫດໃດເຈົ້າຈຶ່ງມາທີ່ນີ້? ພວກເຂົາຈຶ່ງຕອບວ່າ, ນາຍຮ້ອຍໂກນີເລໂອເປັນຄົນສັດຊື່ ແລະ ຢຳເກງພະເຈົ້າ, ເປັນຜູ້ທີ່ມີຊື່ສຽງດີທ່າມກາງບັນດາຊາວຢິວເນາະ. ເພິ່ນຜູ້ນັ້ນໄດ້ຮັບຄຳສັ່ງຈາກເທວະດາບໍລິສຸດຕົນໜຶ່ງໃຫ້ມາເຊີນທ່ານໄປທີ່ເຮືອນຂອງເພິ່ນ ເພື່ອຈະຟັງຖ້ອຍຄຳຂອງພະເຈົ້າຈາກທ່ານ. ແລ້ວເປໂຕກໍຈຶ່ງເຊີນພວກເຂົາເຈົ້າເຂົ້າມາພັກໃນເຮືອນຂອງຕົນ ແລະ ມື້ຕໍ່ມາເຂົາເຈົ້າກໍເດີນທາງອອກໄປຢູ່ທີ່ເມືອງໄກຊາເຣຍ. ເມື່ອໂກນີເລໂອເຫັນເປໂຕແລ້ວເນາະ, ເພິ່ນກໍຕື່ນເຕັ້ນເນາະ, ເພິ່ນໄດ້ຕ້ອນຮັບເປໂຕໂດຍເຊີນເອົາຍາດຕິພີ່ນ້ອງໝູ່ເພື່ອນທີ່ສະໜິດມາເຕົ້າໂຮມກັນຢູ່ເຮືອນ. ເມື່ອເປໂຕກ້າວເຂົ້າໄປຫາໂກນີເລໂອ, ເພິ່ນກໍອອກມາຕ້ອນຮັບໂດຍຂາບລົງຕີນຂອງເປໂຕ. ແຕ່ເປໂຕດຶງໂກນີເລໂອຂຶ້ນລຸກຂຶ້ນເນາະ ແລ້ວເວົ້າວ່າ, ຈົ່ງຢືນຂຶ້ນ, ເຮົາເອງກໍເປັນພຽງແຕ່ມະນຸດເໝືອນກັນ. ເປໂຕສົນທະນາກັບໂກນີເລໂອໃນຂະນະທີ່ຍ່າງເຂົ້າໄປໃນເຮືອນ ແລະ ໃນທີ່ນັ້ນເພິ່ນກໍພົບຫຼາຍຄົນເຕົ້າໂຮມກັນຢູ່. ເປໂຕໄດ້ກ່າວກັບຄົນເຫຼົ່ານັ້ນວ່າ, ທ່ານທັງຫຼາຍຮູ້ດີວ່າ ການທີ່ຄົນຢິວຈະມາຢ້ຽມຢາມ ຫຼື ຮ່ວມຄົບຫາສະມາຄົມກັບຄົນຕ່າງຊາດກໍເປັນສິ່ງຕ້ອງຫ້າມ. ແຕ່ພະເຈົ້າໄດ້ໂຜດສຳແດງໃຫ້ຂ້າພະເຈົ້າເຫັນວ່າ ບໍ່ຕ້ອງຖືຄົນໃດຄົນໜຶ່ງວ່າເປັນຄົນຕ້ອງຫ້າມ ຫຼື ເປັນມົນທິນເນາະ. ເພາະສະນັ້ນ ນີ້ຄືສິ່ງທີ່ນິມິດຂອງເປໂຕໄດ້ຖືກຕອບ ຫຼືວ່ານິມິດຂອງເປໂຕໄດ້ ສິ່ງທີ່ເພິ່ນໄດ້ເຫັນນິມິດນັ້ນ ຢູ່ໃນຂໍ້ທີ 11 ນັ້ນໄດ້ຖືກເປີດເຜີຍວ່າ ຄວາມໝາຍຂອງນິມິດຂອງເພິ່ນນັ້ນແມ່ນຫຍັງເນາະ. ເປໂຕຖາມວ່າ, ພະອົງເຈົ້າເອີຍ, ເປັນໄປບໍ່ໄດ້ເນາະ ທີ່ຂ້ານ້ອຍຈະບໍ່ ເພາະຕາມທຳນຽມແລ້ວ ຂ້ານ້ອຍບໍ່ເຄີຍກິນສິ່ງໃດທີ່ບໍ່ໄດ້ຖືກຊຳລະໃຫ້ສະອາດ ຫຼື ສິ່ງທີ່ເປັນມົນທິນເລີຍ. ແຕ່ພະເຈົ້າກຳລັງສຳແດງໃຫ້ເປໂຕເຫັນວ່າ ບໍ່ມີຄົນໃດທີ່ເປັນມົນທິນ ຫຼືວ່າຕ້ອງຫ້າມເນາະ ຖ້າຫາກວ່າພະເຈົ້າປະກາດວ່າຜູ້ນີ້ຖືກຊຳລະແລ້ວ ແລະ ຜູ້ນີ້ຖືກຊຳລະແລ້ວ ກໍຢ່າຖືວ່າເປັນສິ່ງຕ້ອງຫ້າມເລີຍ. ເພາະວ່າຢູ່ໃນຜືນຜ້າທີ່ມີສັດຢ່ອນລົງມາທຸກຊະນິດນັ້ນ ມີທັງສັດທີ່ເປັນມົນທິນ ແລະ ສັດທີ່ບໍ່ເປັນມົນທິນ ເໝືອນກັນກັບຄົນຢິວ ແລະ ຄົນຕ່າງຊາດເຊັ່ນດຽວກັນ. ບໍ່ວ່າຈະເປັນຄົນຢິວ ຫຼືວ່າຄົນຕ່າງຊາດ, ເມື່ອພະເຈົ້າປະກາດວ່າສິ່ງນີ້ຖືກຊຳລະແລ້ວ, ກໍແປວ່າສິ່ງນີ້ບໍ່ໄດ້ເປັນສິ່ງຕ້ອງຫ້າມອີກຕໍ່ໄປເນາະ. ເພາະສະນັ້ນເຮົາຈະເຫັນໃນສິ່ງນີ້ ເມື່ອໂກນີເລໂອຕອບເປໂຕຄືກັນວ່າ ໃນ 4 ວັນທີ່ຜ່ານມາ ຂ້າພະເຈົ້າໄດ້ເຫັນນິມິດເນາະ, ຢູ່ໃນຂໍ້ທີ 30 ຂ້າພະເຈົ້າໄດ້ເຫັນນິມິດ ແລ້ວກໍຂ້າພະເຈົ້າອະທິຖານຕອນບ່າຍ 3 ໂມງນີ້ຄືກັນເນາະ, ແລ້ວເພື່ອທີ່ຈະໃຊ້ຄົນຂອງຂ້າພະເຈົ້ານີ້ໄປຫາທ່ານ ເພື່ອນຳມາຢູ່ທີ່ບ້ານຂອງຂ້າພະເຈົ້າເນາະ. ຂ້າພະເຈົ້າກໍໃຊ້ຄົນໄປຫາທ່ານໂດຍທັນທີ ແລະ ທ່ານກໍດີແທ້ໆທີ່ໄດ້ກະລຸນາມາ. ບັດນີ້ພວກຂ້ານ້ອຍທັງໝົດກໍພ້ອມຢູ່ຊ້ອງໜ້າພະເຈົ້າທີ່ນີ້ແລ້ວ ເພື່ອຈະຟັງທຸກຖ້ອຍຄຳທີ່ອົງພະຜູ້ເປັນເຈົ້າໄດ້ສັ່ງໄວ້ກັບທ່ານເນາະ. ພີ່ນ້ອງເຫັນບໍ່ໃນສິ່ງນີ້ທີ່ເປໂຕເນາະ, ເຊິ່ງພະເຈົ້າໄດ້ສຳແດງນິມິດໃຫ້ກັບເປໂຕ ແລະ ພະເຈົ້າໄດ້ສຳແດງນິມິດໃຫ້ກັບໂກນີເລໂອເຊັ່ນດຽວກັນເນາະ ວ່າທັງຄົນຢິວ ແລະ ຄົນຕ່າງຊາດນັ້ນເນາະ, ຖ້າຫາກວ່າພະເຈົ້າປະກາດວ່າຜູ້ນີ້ບໍ່ເປັນມົນທິນ ຫຼືວ່າຊົນຊາດນີ້ບໍ່ໄດ້ເປັນມົນທິນ, ເຊິ່ງຊາວຢິວນັ້ນຄວນທີ່ຈະເນາະ ປະກາດ ຫຼືວ່າບົ່ງບອກ ບອກເລົ່າເຖິງເລື່ອງລາວຂອງພະເຈົ້າໃຫ້ກັບຄົນຕ່າງຊາດໄດ້ຟັງເນາະ. ນີ້ຄືສິ່ງທີ່ພະເຈົ້າໄດ້ບອກ. ໂກນີເລໂອອະທິຖານ, ພະເຈົ້າຮັບຟັງເນາະ ແລ້ວກໍພະເຈົ້າເປັນຜູ້ທີ່ນຳພາ. ແລ້ວກໍເປໂຕອະທິຖານ, ເປໂຕເຫັນນິມິດ, ພະເຈົ້າສົ່ງລາວອອກໄປເນາະ ເພື່ອທີ່ໃຫ້ພວກເຂົານັ້ນໄດ້ຍິນພະຄຳຂອງພະເຈົ້າ, ເພື່ອທີ່ພວກເຂົານັ້ນໄດ້ຍິນໃນສິ່ງທີ່ພະເຈົ້ານັ້ນໄດ້ປະກາດຜ່ານທາງຊີວິດຂອງເປໂຕ ຫຼືວ່າສິ່ງທີ່ພະເຈົ້າໄດ້ນຳໃຊ້ເປໂຕໄປປະກາດຢູ່ໃນເຮືອນຂອງໂກນີເລໂອເນາະ. ພີ່ນ້ອງ ເຊັ່ນດຽວກັນເນາະ, ເຖິງວ່າເຮົາຈະເປັນຄົນຕ່າງຊາດ, ເຮົາບໍ່ໄດ້ມີເຊື້ອສາຍຂອງຄົນຢິວ, ແຕ່ວ່າເຮົາຂອບຄຸນພະເຈົ້າ ເພາະວ່າພະເຈົ້ານັ້ນໄດ້ເຮັດໃຫ້ເຮົາບໍລິສຸດກັບພະອົງອີກຄັ້ງໜຶ່ງເນາະ. ພະເຈົ້ານັ້ນໄດ້ເຮັດໃຫ້ເຮົານັ້ນໄດ້ບໍລິສຸດ ແລະ ເຮົາປາສະຈາກມົນທິນເນາະ ດ້ວຍເລືອດຂອງພະເຢຊູຄຣິດເນາະ. ພະອົງເອງເປັນຜູ້ທີ່ເຮັດໃຫ້ເຮົາບໍລິສຸດ, ພະອົງເອງເປັນຜູ້ທີ່ນຳພາເຮົາທຸກສິ່ງທຸກຢ່າງ ແລະ ພະອົງເອງເປັນຜູ້ທີ່ນຳພາຂ່າວປະເສີດ ແລະ ຖ້ອຍຄຳຂອງພະອົງມາຫາກັບພວກເຮົາເນາະ. ດັ່ງນັ້ນ ການທີ່ພວກເຮົາຈະອອກໄປເນາະ ແລ້ວກໍເຮັດວຽກເຮັດງານໃນວັນນີ້, ການທີ່ພວກເຮົາຈະນຳໃຊ້ຊີວິດໃນວັນນີ້ ໃຫ້ພວກເຮົາເບິ່ງໄກກວ່າກົດບັນຍັດເນາະ, ເບິ່ງໄກກວ່າກົດບັນຍັດທີ່ວັດທະນະທຳຂອງພວກເຮົານັ້ນໃຫ້ມາ ວ່າເຮົາຄວນ ຫຼື ບໍ່ຄວນເຮັດສິ່ງນີ້, ແຕ່ວ່າສິ່ງໃດທີ່ພະເຈົ້ານັ້ນໄດ້ປະກາດວ່າບໍ່ເປັນມົນທິນແລ້ວ, ກໍຄືມະນຸດທັງໂລກນີ້ສາມາດໄດ້ຍິນຂ່າວປະເສີດຂອງພະອົງໄດ້. ບໍ່ມີກຳແພງອື່ນໃດມາກີດກັນເນາະ, ບໍ່ມີກຳແພງອື່ນໃດມາຂວາງຂັ້ນລະຫວ່າງການປະກາດຂ່າວປະເສີດຂອງພະອົງໄດ້, ບໍ່ວ່າຈະເປັນທາງວັດທະນະທຳ, ທາງຮີດຄອງປະເພນີ ຫຼື ສິ່ງໃນສະຖານະທາງສັງຄົມກໍຕາມແຕ່ເນາະ. ຂອບຄຸນພະອົງ, ໃຫ້ພວກເຮົາອະທິຖານນຳກັນ. ພະເຈົ້າພະບິດາ, ຂອບຄຸນພະອົງສຳລັບວັນນີ້. ຂໍພະເຈົ້ານຳພາພວກລູກດ້ວຍ, ທັງລູກສາວ ແລະ ລູກຊາຍຂອງພະອົງທີ່ຟັງພະຄຳຂອງພະເຈົ້າ. ຂໍໃຫ້ພະອົງນຳພາພວກລູກທີ່ຈະປະກາດ ແລະ ບົ່ງບອກຂ່າວປະເສີດຂອງພະເຈົ້າ ແລະ ສິ່ງທີ່ພະອົງໄດ້ເວົ້າຜ່ານຊີວິດຂອງພວກລູກ ໃຫ້ທຸກໆຄົນໄດ້ຍິນ, ບໍ່ວ່າສະຖານະໃດ, ບໍ່ວ່າຈະຢູ່ແຂວງໃດ, ເຂດໃດ, ຊົນເຜົ່າໃດ, ຈະບໍ່ມີສິ່ງອື່ນໆມາກັ້ນ. ພະເຈົ້າ, ຂອບຄຸນພະອົງ. ລູກອະທິຖານຝາກຊີວິດຂອງພວກລູກດ້ວຍ ໄວ້ໃນພະນາມຊົງລິດຂອງພະເຈົ້າ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ, ອາເມນ. ແລ້ວພົບກັນພີ່ນ້ອງ, ພົບກັນຄັ້ງຕໍ່ໄປ. ຂໍພະເຈົ້າອວຍພອນ.